ບາຍດີທຸກຄົນ ມື້ນີ້ມາພົບກັບໜຶ່ງວັນໜຶ່ງຄລິບ. ມື້ນີ້ເຮົາຊິພາທຸກຄົນມາເຮັດຫຍັງ? ນີ້ເດີ ນີ້ເດີ ແດງໂຊດາ. ເຮົາໄດ້ນ້ຳກ້ອນມາ ເຮົາຊິພາທຸກຄົນເຮັດນ້ຳແດງໂຊດາກິນ ຫຼັງຈາກເລີກງານເມື່ອຍໆມາ ເຕີມພະລັງດ້ວຍນ້ຳແດງໂຊດາ. ອັນນີ້ເຮົາມີຢູ່ເດີ ເຮົາມີຢູ່ໃນຫ້ອງຢູ່ ແລ້ວກະໂຊດາ ໂຊດາ No, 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 no. ດຽວເຮົາຊິພາທຸກຄົນມາເຮັດນ້ຳແດງໂຊດາກິນ. ນີ້ອຸປະກອນຂອງ ລຸຍກັນເລີຍ. ພໍແລ້ວທຸກຄົນ ມື້ນີ້ເຮົາເຮັດວຽກໝົດມື້ ເຮົາກໍເມື່ອຍໝົດມື້ ແຕ່ວ່າມີແນວເຢັນໆກັບມານຳ ນ້ຳແຂງເນາະ ເຮົາຊື້ນ້ຳແຂງມານຳ ແລ້ວກະມີນ້ຳແດງ. ຊ່ວງນີ້ກໍອາກາດຮ້ອນເນາະ. ໃສ່ໄປເລີຍ ມັກສ່ຳໃດກໍໃສ່ໄປເລີຍ ມັກຫວານຫຼາຍກໍໃສ່ຫຼາຍເດີ. ເອົານ້ຳແຂງຕາກແດດ ຫຍິບຈະໄດ້ ຮະ ມືນີ້ແຫຼະ ເຮັດເສື້ອ ດຽວກ່ອນເນາະ ອີກ ເຮົາອະນາໄມເດີທຸກຄົນ ມືເຮົາ ເຮົາລ້າງມາແຕ່ຮ້ານພຸ້ນເນາະ ກັບຫ້ອງເຮົາກໍເຮັດກິນເລີຍ ເຮົາບໍ່ໄດ້ໄປລ້າງກັນ. ນີ້ ນ້ຳກ້ອນເຮົາຊິໃສ່ປະມານສ່ຳນີ້ ເຮົາຊິໃສ່ສ່ຳມັນຄົນໄດ້ງ່າຍໆກ່ອນ. ຕໍ່ມາກໍໂຊດາ ອີຫຍັງ ເຈົ້າຊິເອົາຫຼາຍບໍ່? ປະມານ ໃສ່ສອງຈອກພໍດີ. ນ້ຳແຂງລົງມາຫຼາຍໂພດ. ໂຄເລ ໂຄເລ ໂຄເລກ່ອນເນາະ ໂຄເລ ໂຄເລກ່ອນ. ແຊບ ມີແຮງ ກິນແນວຫວານໆ. ໂຕນີ້ແຊບກວ່າ ຫວານໜ້ອຍ. ສະຫວັນຂອງຄົນທຳງານເນາະ ເລີກງານມາໄດ້ກິນຂອງເຢັນໆ ຫວານໆ ຊົນ. ແຊບຢູ່ແຫຼະ. ອັດຕາສ່ວນກະໃສ່ສ່ຳແຕ່ລະຄົນມັກຫັ້ນແຫຼະ. ໂຊດາເຮົາກະມີແຄ່ນີ້ ມີແຄ່ນ້ຳເກັກຮວຍ ແລ້ວກະໂຊດາ ແລ້ວກະນ້ຳກ້ອນ ນ້ຳແຂງເນາະທຸກຄົນເນາະ. ເຮົາກະສາມາດໄດ້ກິນນ້ຳແບບສົດຊື່ນ ສົດຊື່ນແບບນີ້ໄດ້ເນາະ. ແຕ່ລະຄົນເຂົາເອີ້ນວ່ານ້ຳຫຍັງບໍ່ຮູ້ ແຕ່ວ່າເຮົາເອີ້ນນ້ຳແດງໂຊດາເນາະ. ສຳລັບຄລິບນີ້ກະ ຈົບພຽງເທົ່ານີ້ເດີທຸກຄົນ. ບາຍບາຍ. ບາຍບາຍ.